ເປັນຈັ່ງໃດເນາະ ມື້ນີ້ອ້າຍເພິ່ນມາຢ້ຽມຢາມ ຮະ ດີໃຈບໍ່ນ້ອງ? ດີໃຈ ດີໃຈເນາະ ເພາະວ່າອ້າຍເພິ່ນມາຈາກກຸງເທບເດ້ ເພິ່ນມາໄກ ມື້ນີ້ໃຫ້ອ້າຍເພິ່ນມາຢ້ຽມຢາມໄດ້ບໍ່? ໄດ້ ໄດ້ເນາະ ຢ່າຂີ້ຄຸຍຫຼາຍເດ້ນ້ອງເດີ. ໂອ້ຍ ພີ່ນ້ອງ ນີ້ພີ່ນ້ອງ ມີແຕ່ຄົນງາມໆເລີຍ. ມື້ນີ້ເຫັນອ້າຍເພິ່ນມາຢ້ຽມຢາມ ຜູ້ສາວກໍມາຫາແລ້ວເດ້. ຜູ້ສາວເຂດນີ້ກໍບໍ່ຂີ້ຄຸຍ ເຫັນບໍ່ພີ່ນ້ອງ? ນີ້ອ້າຍເພິ່ນມາຜູ້ດຽວ ມາຈາກແຕ່ກຸງເທບ ພີ່ນ້ອງເອີຍ. ມື້ນີ້ຂ້ອຍເອົາຜູ້ບ່າວມາຝາກເຈົ້າເດີ ຮັບໄດ້ບໍ່? ໄດ້ ຮັບໄດ້ເນາະ. ພີ່ນ້ອງ ອ້າຍເພິ່ນມາຢ້ຽມຢາມຄັ້ງແລກ ເພິ່ນກໍໃຈດີ ໃຈດີ ພີ່ນ້ອງເອີຍ. ເປັນຈັ່ງໃດແມ່ເຖົ້າ? ລູກເຂີຍມາຫາມື້ນີ້ ດີໃຈຫຼາຍບໍ່? ດີໃຈເນາະ ດີໃຈ ຊິໄດ້ລູກເຂີຍເລີຍເນາະ ບັດນີ້ເນາະ. ລະວ່າຄ່າດອງເພິ່ນກະລ້ານໜຶ່ງກໍໄດ້. ເອົາໄປເລີຍ ເອົາ. ດີໃຈບໍ່ນ້ອງ? ດີໃຈ. ສາວລວດດີໃຈບໍ່ນ້ອງ? ອ້າຍຄົນດີເນາະ. ສາວກົມດີໃຈບໍ່? ດີໃຈ. ດີໃຈຈັກເປີເຊັນ? 100 100. ສາວເຈີດີໃຈບໍ່? ດີໃຈ. ດີໃຈຈັກເປີເຊັນ? 100 ເປີເຊັນ. 100 ເປີເຊັນ. ເປັນຈັ່ງໃດອ້າຍເພິ່ນ? ໃຈດີຫຼາຍບໍ່? ຫຼໍ່ບໍ່? ຫຼໍ່. ເອີຍ ໃຫ້ສ່ຳນີ້ກ່ອນ. ແມ່ນເອີຍ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ບອມຕາກະຊິພາພີ່ນ້ອງເດີນທາງຮັບຊົມເຂດຊົນນະບົດຂອງຊົນເຜົ່າມັງກອງ ໝູ່ບ້ານສະບຶ ພີ່ນ້ອງ. ມື້ນີ້ບອມຕາກະຊິພາໜຸ່ມໄທມາທ່ຽວເຂດນີ້ ເພາະວ່າໜຸ່ມໄທກະຄັ້ງແລກ ເພິ່ນກະຢາກເຫັນວິຖີຊີວິດຊາວລາວເຂດນີ້ ມັນເປັນຈັ່ງໃດ ມັນມາຈັ່ງໃດ ພີ່ນ້ອງ. ມື້ນີ້ກະຊິພາໜຸ່ມໄທໄປຈີບສາວລາວ ພີ່ນ້ອງເອີຍ ເພາະວ່າເພິ່ນກະຈັກມາຈາກໃສ ພີ່ນ້ອງ. ບອມຕາກະບໍ່ຮູ້ເດ້ ພີ່ນ້ອງ. ຈັ່ງໃດບອມຕາກະຊິໄປຖາມເລື່ອງລາວແລ້ວ ຈາກໜຸ່ມໄທກ່ອນ ພີ່ນ້ອງ. ຈັ່ງໃດກະໄປຕິດຕາມຮັບຊົມນຳກັນລະ ພີ່ນ້ອງ. ຈຸດນີ້ກະເປັນຈຸດທີ່ໝູ່ບ້ານຂອງຊາວສະບຶ ເຫັນບໍ່ ພີ່ນ້ອງ? ໝູ່ບ້ານນີ້ກະວິວທຳມະຊາດສົດໆງາມໆເລີຍ ພີ່ນ້ອງ. ອັນນີ້ກະຈະເປັນໜຸ່ມໄທ ໜຸ່ມມາຈາກປະເທດໄທ ພີ່ນ້ອງ. ແລ້ວກະເພິ່ນກະມາຈີບສາວລາວ ຊາວເຜົ່າມັງກອງເຂດນີ້ ເພິ່ນເດີນທາງມາໄກເດ້ ພີ່ນ້ອງເອີຍ. ສະບາຍດີອ້າຍ. ສະບາຍດີ ສະບາຍດີ. ສະບາຍ. ອ້າຍມາຈາກໃສນໍ? ມາຈາກກຸງເທບ. ມາຈາກກຸງເທບບໍ່? ໂອ້ ເດີນທາງມາໄກເນາະ. ມາໄກ. ເປັນຈັ່ງໃດມື້ນີ້ມາເດີນທາງໝູ່ບ້ານນີ້ ເປັນຈັ່ງໃດອ້າຍ? ກະໄກຢູ່ ແຕ່ວ່າມັນກະງາມ. ງາມຢູ່ເນາະ. ງາມ. ໂດຍ ຍາມເພິ່ນນັ້ນແຫຼະ. ແມ່ນ ແມ່ນ. ການເລື່ອງຈີບເລື່ອງຫຍັງກະຄ່ອຍວ່າກັນທີຫຼັງ. ແມ່ນ. ຄັນພໍ້ຜູ້ແບບໃຈຕົງກັນ ຄ່ອຍວ່າກັນທີຫຼັງ. ແມ່ນພີ່ນ້ອງ. ອັນນີ້ກໍຈະເປັນອ້າຍເພິ່ນມາຈາກກຸງເທບພີ່ນ້ອງເອີຍ ເພາະວ່າເພິ່ນກໍຢາກເຫັນວິຖີຊີວິດຊາວລາວເຂດນີ້ ເພິ່ນມາທ່ຽວພີ່ນ້ອງ ເຂດຊົນນະບົດ. ແຕ່ວ່າເຮົາກໍ ເຮົາເປັນຄົນອີສານແຫຼະ. ແມ່ນ ກໍເລີຍເວົ້າ ເປັນຄົນລາວອີສານ ແຕ່ວ່າໄປເຮັດງານຢູ່ກຸງເທບ. ໂອ້ ໂດຍ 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 ກໍເລີຍເວົ້າອີສານໄດ້ເນາະ. ເປັນຄົນໄທເຊື້ອສາຍລາວ. ແມ່ນພີ່ນ້ອງ ເຊື້ອສາຍລາວ. ນີ້ ມາຈັກຄົນມື້ນີ້ອ້າຍ? ຜູ້ດຽວ. ຜູ້ດຽວເນາະ. ໂອ້ ເດີນທາງມາໄກເດ້ພີ່ນ້ອງເອີຍ. ມາຈາກກຸງເທບ. ງານຢູ່ກຸງເທບ. ຈັກກິໂລອ້າຍ ແຕ່ກຸງເທບມາເມືອງນອງ? ໂອ້ ຈັກ ບໍ່ໄດ້ ຮອດພັນບໍ່? ໜ້າຊິເກີນນະ. ຊິເກີນພັນເນາະ. ບໍ່ຮອດນີ້ ໜ້າຊິເກີນ. ແມ່ນໆ ພີ່ນ້ອງ ຈັ່ງໃດກະ ໄປກັບແຕ່ລະເທື່ອກະເພິ່ນລະເປັນ 3000 ພຸ້ນລະ. ແມ່ນ ໄປກັບ 3000 ພີ່ນ້ອງ. ໂອ້ ພີ່ນ້ອງ ເດີນທາງມາໄກພີ່ນ້ອງ. ເຮົາກໍມາຄ່ຳໃສນອນຫັ້ນໄປເລີຍ ໄປນອນຢູ່ເຊໂປນແດ່ຈັ່ງຊີ້ນະ. ແມ່ນພີ່ນ້ອງ. ມານອນເມືອງນອງແດ່ ກາງປ່າເນາະ. ແມ່ນ ເປັນໝູ່ບ້ານທີ່ມັນສຸດຊາຍແດນເມືອງນອງ ຕິດກັບຊາຍແດນເມືອງຕຸ້ມລານເດ້ ໝູ່ບ້ານນີ້ ເພາະວ່າວິວທຳມະຊາດກະສວຍໆງາມໆເນາະອ້າຍເນາະ. ເບິ່ງມີແຕ່ພູເຂົາລອບໆເລີຍນີ້. ແມ່ນພີ່ນ້ອງ. ເຂົ້າມາເລິກ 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 ເຂົ້າມາຈາກຕົວເມືອງນອງໄກເລີຍ. ແມ່ນ ແມ່ນ ສຸດຊາຍແດນລະ ສຸດຊາຍແດນເມືອງນອງລະ. ໄອ້ຊາຍແດນກັນນີ້ມັນເປັນປ່າ. ແມ່ນ ເປັນປ່າອີກ. ເຂດຕຸ້ມລານ ສາລະວັນກໍ ສາລະວັນ ແຕ່ວ່າມັນຂັ້ນເປັນປ່າເລີຍ. ແມ່ນ ປ່າໃຫຍ່ ຄັນໄດ້ຍິນຂ່າວວ່າມີຜີອົງກອຍບໍ່? ແມ່ນ ມີຜີອົງກອຍເດ້ ແຖວນີ້ຫຼາຍເດ້. ແຕ່ວ່າເຮົາກໍບໍ່ເຄີຍເຫັນດອກ. ແມ່ນໆ ຈັ່ງໃດກະໄປເບິ່ງນຳກັນເດີອ້າຍເດີ ຈັກຊິໄດ້ພໍຫຼືຍັງ ເຂດໝູ່ບ້ານນີ້ ກະໄປທ່ຽວນຳກັນລະ ເພາະວ່າອ້າຍເພິ່ນກະມາໄກພີ່ນ້ອງ ມາຈາກກຸງເທບ ປະເທດໄທເຮົາພຸ້ນລະພີ່ນ້ອງເອີຍ. ແມ່ນ ມາຢ້ຽມມາຢາມ ເພາະວ່າເພິ່ນກະມັກທ່ຽວເຂດຊົນນະບົດ ເພິ່ນເຫັນແຕ່ໃນຄລິບ ເພິ່ນກໍເລີຍຕິດຕໍ່ບ່າວຕາ ຢາກມາທ່ຽວນຳເດີ ກໍເລີຍມາໄດ້ພີ່ນ້ອງ. ແມ່ນໆ ເພາະວ່າ ຖ້າມັກຮັກກັນຄ່ອຍວ່າທີຫຼັງ. ແມ່ນ ຖ້າຫາມັກກັນກະຄ່ອຍວ່າທີຫຼັງ ອ້າຍເພິ່ນວ່າພີ່ນ້ອງ. ຄັນບໍ່ມັກຮັກກັນກະເປັນພີ່ເປັນນ້ອງກັນ. ແມ່ນ ເປັນພີ່ເປັນນ້ອງກັນໄດ້ ໄດ້ເນາະອ້າຍເນາະ. ໄດ້ ໄດ້ ໄດ້ເນາະ. ກະຄຸຍກັນ ໃຫ້ມັນໃຈຕົງກັນ. ແມ່ນໆ ຄັນໃຈບໍ່ຕົງກັນກະເປັນພີ່ເປັນນ້ອງກັນ. ແມ່ນພີ່ນ້ອງ ຈັ່ງໃດກະ ໄປຮັບຊົມນຳກັນເລີຍພີ່ນ້ອງ. ມື້ນີ້ບ່າວບຸນຕາກະຊິພາອ້າຍເພິ່ນໄປທ່ຽວເຂດຊົນນະບົດຂອງຊົນເຜົ່າບຣູ ໝູ່ບ້ານສະບຶ ເມືອງນອງພີ່ນ້ອງ. ເພາະວ່າເພິ່ນກະເຫັນແຕ່ໃນຄລິບບ່າວບຸນຕາແລກໆ ເພິ່ນກະເລີຍຕິດຕໍ່ຫາບ່າວບຸນຕາ ໃຫ້ບ່າວບຸນຕາກະຊິພາໄປທ່ຽວເຂດຊົນນະບົດໝູ່ບ້ານນີ້. ໝູ່ບ້ານນີ້ກະເປັນໝູ່ບ້ານໜຶ່ງທີ່ມັນນອກກັບຕົວເມືອງ ຕິດກັບຕີນພູເຂົາພີ່ນ້ອງ ຕິດກັບຫຸບເຂົາເດ້ພີ່ນ້ອງ ໝູ່ບ້ານນີ້ເດ້ ເປັນໝູ່ບ້ານສະບຶ. ມື້ນີ້ບ່າວບຸນຕາກະຊິພາໄປເລາະຮັບຊົມຊາວເຂດນີ້ ມັນເປັນຈັ່ງໃດ ມັນມາຈັ່ງໃດພີ່ນ້ອງ. ໜຸ່ມໄທມາຢ້ຽມຢາມ ຫຼືວ່າຊາວເຂດນີ້ກະຢູ່ໃດຫຼືບໍ່ພີ່ນ້ອງ ເພິ່ນກະມາຢ້ຽມຢາມຊາວລາວລະພີ່ນ້ອງ ເພາະວ່າເພິ່ນກະເຫັນຢູ່ໃນຄລິບ. ຈັ່ງໃດກະຮັບຊົມນຳກັນເລີຍ. ສະຫວັດດີຈ້າ. ສະຫວັດດີ. ປ້າ ເປັນຈັ່ງໃດເນາະ ມື້ນີ້ອ້າຍເພິ່ນມາຢ້ຽມຢາມ ຮະ ເປັນຈັ່ງໃດ ດີໃຈບໍ່ນ້ອງ? ດີໃຈ. ດີໃຈເນາະ ເພາະວ່າອ້າຍເພິ່ນມາຈາກກຸງເທບເດ້ ເພິ່ນມາໄກ ເພິ່ນເຫັນຄລິບໃນໃບບ່າວບຸນຕາ ເຫັນຄລິບຊື່ສາວເທິງ ສາວຫອມ ສາວລວດ ແລ້ວກະສາວໂກມ ສາວເຈີ ເພິ່ນຢາກມາຢ້ຽມຢາມ. ມື້ນີ້ໃຫ້ອ້າຍເພິ່ນມາຢ້ຽມຢາມໄດ້ບໍ່? ໄດ້. ໄດ້ເນາະ. ຢາກຄຸຍຫຼາຍເດ້ນ້ອງເດີ. ໂອ້ຍ ພີ່ນ້ອງ ນີ້ພີ່ນ້ອງ ມີແຕ່ຄົນງາມໆເລີຍ. ມື້ນີ້ເຫັນອ້າຍເພິ່ນມາຢ້ຽມຢາມ ຜູ້ສາວກໍມາຫາແລ້ວເດ້. ຜູ້ສາວເຂດນີ້ກໍບໍ່ຄຸຍ ເຫັນບໍ່ພີ່ນ້ອງ? ນີ້ອ້າຍເພິ່ນມາຜູ້ດຽວ ມາຈາກແຕ່ກຸງເທບພີ່ນ້ອງເອີຍ. ມື້ນີ້ນ້ອງຮູ້ບໍ່ ອ້າຍມາຫານ້ອງ? ບໍ່ຮູ້ເລີຍບໍ່? ບໍ່ຮູ້ເລີຍ. ເພາະວ່າໝູ່ບ້ານຂອງນ້ອງກໍບໍ່ມີສັນຍານໂທລະສັບເນາະ. ຈັ່ງໃດກໍໄປຫຼິ້ນນຳກັນເດີນ້ອງເດີ ຈັກໜ່ອຍເດີ. ດຽວອ້າຍກໍຊິພາໜຸ່ມໄທມາຢ້ຽມຢາມນ້ອງລະ. ແລກໆ ເພິ່ນຢາກເຫັນວິຖີຊີວິດຊາວລາວເຂດນີ້ເປັນ ອ້າຍ ຜູ້ສາວມາຫາແລ້ວຕອນນີ້ ຊິພາຜູ້ສາວໄປເຮືອນສາວເຈີ ສາວໂກມ ໄປຫຼິ້ນຢູ່ພຸ້ນ. ເອົາ ສະລັອດນະ. ໄປຂຶ້ນລົດກ່ອນ ແລ້ວກໍໄປນັ່ງຫຼິ້ນຢູ່ເຮືອນສາວເຈີ ສາວໂກມ. ນີ້ລະພີ່ນ້ອງເອີຍ ຈັກຊິເລືອກຜູ້ໃດເດ້ເນາະ ຊິເລືອກໃຜ ໃຈກະເຈັບລະບາດນີ້. ໄນຊໍ ຊໍ ຊໍຈະໄນເຮີໄນ ເອົາຊໍເລີ. ນັ່ງໜ້າຄົນໜຶ່ງ ນັ່ງທີ່ເຫຼືອນັ່ງຫຼັງ. ມານະ ມານະ ເອົາຢາກກີ້ ຂີ້ຄ້ານຄົນອອກ ເຄື່ອງ ເຄື່ອງເຕັມຫອມ ເຄື່ອງມັນຫຼາຍເນາະ. ໄນອອດ ອັນໄນລະເຕະລະ ແຊງກີຕາ. ດຽວຜູ້ໜຶ່ງໄປນັ່ງຂ້າງໜ້າ. ເອົາຈາກກີ້ຫອມ ຕະນັງເປີ. ໂອ້ຍ ຜູ້ສາວວ່າເປີດປະຕູບໍ່ເປັນ ອ້າຍເອີຍ. ນີ້ພີ່ນ້ອງ ຜູ້ສາວເຂດນີ້ ເວລາອ້າຍເພິ່ນມາແຕ່ບ້ານໄກ ຜູ້ສາວກະຫຼາຍໆຄົນມາຫາເລີຍໄດ໋ ເຫັນບໍ່ພີ່ນ້ອງ? ບໍ່ຂີ້ຄຸຍ ມ່ວນຫຼາຍພີ່ນ້ອງ. ໃຈດີເນາະ. ແມ່ນໆ ນີ້ພີ່ນ້ອງ ສາວຫອມວ່າຂ້ອຍເປີດປະຕູບໍ່ເປັນ ວ້າພີ່ນ້ອງ. ໂອ້ຍ ສາວຫອມເອີຍ ນີ້ ໄປ ບັດນີ້ໄປຮອດເຖິງເຮືອນສາວໂກມສາວເຈີລະບັດນີ້ພີ່ນ້ອງ. ໄປກຸງເທບເດີ. ຈອດຢູ່ຮົ່ມກີ້ບໍ່? ປ້າ ມາແຕ່ໃສເນາະຜູ້ສາວ? ເອີຍ ພີ່ນ້ອງ ສາວເຂດນີ້ ເວລາອ້າຍເພິ່ນມາຢ້ຽມຢາມກະສາວບໍ່ຂີ້ຄຸຍເດ້ພີ່ນ້ອງ ສາວມາຫາເລີຍພີ່ນ້ອງເອີຍ. ເອົາແນວໃສ່ນ້ຳແຂງ ຄ່ອຍເອົາແນວມາໃສ່ເອົາເນາະ. ອັນນີ້ໃສ່ເບຍເນາະ ດຽວຊິຍ່າງກໍໄດ້ນະ ຊິທອດກໍໄດ້ນະ. ຊິໜຶ້ງຊິຍ່າງກໍທອດກໍໄດ້. ມາກັນຊື້ເປັນເນື້ອມາ ຢ້ານນ້ຳແຂງມັນຄາວເວີຍ. ນີ້ພີ່ນ້ອງ ແບບຜູ້ສາວລາວເຂດນີ້ ເວລາອ້າຍເພິ່ນມາຢ້ຽມຢາມ ຜູ້ສາວກໍບໍ່ຂີ້ຄຸຍເດ້. ແບບອ້າຍເພິ່ນກໍມາຄັ້ງແລກໃນຊີວິດ ອ້າຍເພິ່ນກໍເຫັນຄລິບໃນບ່າວບຸນຕາ ກໍເລີຍຜູ້ສາວມາຫາເລີຍພີ່ນ້ອງ. ເພາະວ່າບ່າວບຸນຕາກໍບໍ່ໄດ້ນັດເດ້ຜູ້ສາວເດ້ ແຕ່ຜູ້ສາວເຫັນລົດອ້າຍເພິ່ນ ກໍຜູ້ສາວກໍໄປຫາພີ່ນ້ອງ ເພາະວ່າເຫັນວ່າອ້າຍເພິ່ນຢາກມາຢ້ຽມຢາມ ຢາກມາຫຼິ້ນນຳ ກໍເລີຍເພິ່ນໄປຫາພີ່ນ້ອງ. ບັນຍາກາດໃນເຂດໝູ່ບ້ານນີ້ ສາວເຂດນີ້ກໍຢູ່ກັບຕີນພູເຂົາພີ່ນ້ອງ. ເປັນຈັ່ງໃດສາວເທິງ? ອ້າຍເພິ່ນມາຢ້ຽມຢາມ ຮະ ມ່ວນບໍ່? ຂີ່ລົດບໍ່? ມ່ວນ ດີໃຈ ດີໃຈເລີຍເນາະ. ໃຈມັນເຕັ້ນຕຶກໆ. ເອີ ຄັ້ງແລກໃນຊີວິດເລີຍເນາະ. ໃຈຂ້ອຍມັນເຕັ້ນແຮງ. ເອີ ເປັນຈັ່ງໃດ ລົດອ້າຍເພິ່ນນຸ້ມຢູ່ບໍ່? ນີ້ພີ່ນ້ອງ ອ້າຍເພິ່ນມີຂອງຝາກຫຼາຍໆເລີຍພີ່ນ້ອງເອີຍ. ຫຼັງຈາກອ້າຍເພິ່ນມາເດີນທາງມາ 1,000 ກິໂລພີ່ນ້ອງເອີຍ ເຫັນບໍ່? ອ້າຍເພິ່ນກະໃຈດີຫຼາຍພີ່ນ້ອງ ເພິ່ນມາຢ້ຽມຢາມຄັ້ງແລກໃນເຂດໝູ່ບ້ານນີ້ ເພິ່ນກະໃຫ້ຂອງຝາກ ເຫັນບໍ່ພີ່ນ້ອງ? ຂະໜົມ ແລ້ວກະມີຂອງກິນຫຼາຍໆເລີຍພີ່ນ້ອງ. ນີ້ ນີ້ ເມືອເບລີລີອັນເດ. ນີ້ເຫັນບໍ່ພີ່ນ້ອງ ສາວລາວເຂດນີ້ ເວລາແຂກມາເຮືອນມາຊານ ເຂົາເຈົ້າກະຕ້ອນຮັບແບບນີ້ລະພີ່ນ້ອງເອີຍ. ສະບຽງເຕັມ ມີແຕ່ສະບຽງ ຂອງກິນ ຂອງກິນຫຼາຍ. ລົດມັນດູຂອງກິນຫຼາຍ. ນີ້ພີ່ນ້ອງ ຊິພາໃຫ້ເພິ່ນຂຶ້ນເຮືອນຂຶ້ນຊານຊາວລາວກ່ອນເດ້ພີ່ນ້ອງເອີຍ ເຫັນບໍ່? ໂອ້ຍ ພີ່ນ້ອງ ມາເຂດນີ້ ໝູ່ບ້ານນີ້ກະ ເຂົາເຈົ້າກະຈະເປັນເຮືອນແປ້ນຫຼາຍໆເລີຍພີ່ນ້ອງ ເຮືອນເຂົາເຈົ້າເດ້ ຈະເປັນເຮືອນແບບນີ້ເລີຍພີ່ນ້ອງ. ມັນບໍ່ຄືເຂດຊົນນະບົດ ບ່າວຕາເດີນທາງໄປຫາຊາວເດືອ ຊາວເຈົ້າກະ ໝູ່ບ້ານເຂດນັ້ນກະມັນຊິຍັງແບບໂບລານເລີຍເຮືອນພີ່ນ້ອງ. ອັນນີ້ຈະເປັນເຮືອນແບບຊາວລາວເຂດນີ້ກະແບບນີ້ລະພີ່ນ້ອງ. ຜູ້ສາວຫຼາຍເລີຍພີ່ນ້ອງເອີຍ. ນີ້ ປ້າ ສາວເຈີ ສາວເຈີຄົນສວຍ ນີ້ບໍ່ພີ່ນ້ອງ. ຫຼັງຈາກແຂກມາເຮືອນມາຊານ ຊາວລາວເຂດນີ້ກະປູສາດເດ້ພີ່ນ້ອງເອີຍ. ແບບເຮືອນເຂົາເຈົ້າກະບໍ່ມີຫຍັງ ແຕ່ນ້ຳຈິດນ້ຳໃຈເຂົາເຈົ້າກະໃຈດີຫຼາຍພີ່ນ້ອງ ຊາວລາວເຂດນີ້ ບໍ່ພີ່ນ້ອງ. ບໍ່ໄດ້ເບິ່ງໄກເນາະ ປ່ອຍໄກເນາະ. ໄປແບບຫຼັກໆເລີຍ. ບຸນພີ່ນ້ອງ ມື້ນີ້ໄດ້ຄົບໜ້າຄົບຕາ ທີ່ບ່າວຕາກະໄປຢ້ຽມຖ່າຍຄລິບຕອນນັ້ນ. ມື້ນີ້ກະຜູ້ສາວເຂດນີ້ກະ ເຂົາເຈົ້າກະ ໂອ້ຍ ພີ່ນ້ອງເອີຍ ຫຼາຍໆຄົນກະໃຈດີເດ້ ໜ້າຮັກໜ້າແພງພີ່ນ້ອງ. ສະບາຍດີຄັບ. ສະບາຍດີ. ເປັນຈັ່ງໃດມື້ນີ້? ມື້ນີ້ ອ້າຍເພິ່ນມາຢ້ຽມຢາມ ກະດີໃຈນະ ດີໃຈເນາະ ດີໃຈ ແຕ່ວ່າ ວ່າຊິໄປວຽກໄດ້ກີ້ນີ້ແຫຼະ. ໂອ້ ບຸນແຕ່ບ່າວບຸນຕາກັບ ແມ່ນ ອ້າຍເພິ່ນມາທັນເນາະ. ບຸນແຕ່ວ່າບ່າວບຸນຕາໂທມາກະ ຫຼັງຈາກຂ້ອຍໄປລົງຄລິບແລ້ວກະ ຄືວ່າຊິໄປວຽກແລ້ວເດ້. ໂອ້ ແຕ່ວ່າ ພີ່ນ້ອງ ບ່າວບຸນຕາກະໂທມາກ່ອນກະ ເອົ້າ ເພິ່ນວ່າມີ FC ຈາກຝັ່ງໄທມາຫາ. ໂອ້ ແມ່ນ ວ່າດີໃຈເດ້. ຄັບ ຈັ່ງໃດກະ FC ບ່າວບຸນຕາຫຼາຍໆຄົນກະຝາກກົດຕິດຕາມແດ່ເດີ ແມ່ນ ພີ່ນ້ອງ. ຝາກກົດຕິດຕາມ ຊ່ອງບ່າວວົງ ບ່າວວົງ ຝາມັງກອງບໍ່? ແມ່ນ ບ່າວວົງ ຝາມັງກອງ ບ່າວວົງ ຝາມັງກອງ. ຝາກເປັນກຳລັງໃຈໃຫ້ເພິ່ນແດ່ພີ່ນ້ອງ ເພາະວ່າເພິ່ນກະເຮັດຄລິບໃໝ່ໆນະພີ່ນ້ອງ ຈະເປັນນ້ອງໃສບ່າວບຸນຕາເອງນີ້ພີ່ນ້ອງ. ຈັ່ງໃດກະເພິ່ນກະວິວບໍ່ຄ່ອຍດີຊ່ວງນີ້ພີ່ນ້ອງເອີຍ ຄົນຕິດຕາມກະບໍ່ຄ່ອຍຫຼາຍ ກະ FC ບ່າວບຸນຕາກະເຂົ້າຝາກກົດຕິດຕາມແດ່ເດີພີ່ນ້ອງ ບ່າວວົງ. ມື້ນີ້ກະອ້າຍເພິ່ນມາຈາກກຸງເທບ ອ້າຍວົງກະພາອ້າຍເພິ່ນມາຢ້ຽມຢາມຊາວເຂດໝູ່ບ້ານບ່າວວົງນີ້ລະພີ່ນ້ອງ. ຜູ້ສາວເຂດນີ້ເວລາເຮົາມາເຮືອນມາຊານແບບນີ້ລະພີ່ນ້ອງ ຜູ້ສາວບໍ່ຄິດຄຸຍເດ້. ມື້ນີ້ກະບໍ່ໄດ້ພໍ້ອີກສາວຄົນໜຶ່ງພີ່ນ້ອງ ສາວແມວກັບສາວໂກມ ຍັງສອງສາວບໍ່ໄດ້ເຫັນພີ່ນ້ອງເອີຍ. ສາວນັ້ນແຫຼະຜົວ. ເອົາ ໂອເຄ ອາເທິງ ອາລໍຮະ ເດີ ເດີ ລວຍເຕີ ເຢີ ຕ້ອນຮັບ ຕ້ອນຮັບ. ປ້າ ພີ່ນ້ອງ ມາເຂດນີ້ມີໝາກນ້ຳເຕົ້າເດ້. ແມ່ນ ໝາກອີ່ຫຍັງນີ້ ສາວເທິງ? ວ່າເຂດນີ້ຍັງມີໝາກນ້ຳເຕົ້າ. ຮະ? ສາລາວ ຫຼື ສາບລົວ? ພາສາລາວ ໝາກອີ່ຫຍັງເພິ່ນນີ້? ເຕົ້າ ໝາກນ້ຳເຕົ້າ. ໂອ້ ນ້ຳກິນເດີ ນ້ຳກິນສາວຝາມັງກອງພີ່ນ້ອງ. ບໍ່ໃສ່ ບໍ່ໃສ່ຈອກ ໄປຍົກເລີຍຫວາ? ຍົກເລີຍເດ້. ກິນເບິ່ງ ກິນເບິ່ງ. ອ້າຍເພິ່ນມາຢ້ຽມຢາມ ເພິ່ນກະ ກິນ ເພາະວ່າເບິ່ງຢ່າງນີ້ ຄືເຮົາເຄີຍໄປກິນນ້ຳຫ້ວຍແລ້ວ ເຮົາບໍ່ເຄີຍກິນ ຄືເຮົາບໍ່ມີພູມຕ້ານທານ ເຮົາກັບມາເຮົາໄຂ້. ແມ່ນ. ໂອ້ ເຮົາກິນສອງເທື່ອເຮົາໄຂ້ ເຮົາເຂົ້າໄປໃນປ່າຢູ່ເມືອງໄທ ທຸ່ງໃຫຍ່ເລສວນກັບປ່າພູຂຽວ ເຮົາໄປກິນນ້ຳປ່າ ເຮົາກັບມາເຮົາໄຂ້ເລີຍ. ແມ່ນ ແມ່ນ ພີ່ນ້ອງ ເຮົາມີນ້ຳມາຢູ່ ເພາະວ່າຄືຈັ່ງຜູ້ເຈົ້າມາກິນໄດ້ໜ້ອຍ ມັນມີພູມຕ້ານທານນະ. ຄືຢ່າງຄົນເຂດເມືອງອະ ເຂົາເຂົ້າມາເຂົາບໍ່ມີພູມຕ້ານທານ. ແມ່ນ. ສະບາຍດີສາວເທິງ. ສະບາຍດີ. ສາວລວດ ສະບາຍດີ. ສະບາຍດີ. ສະບາຍດີເດີ ສາວຫອມ ສະບາຍດີກ່ອນແດ່. ສະບາຍດີ. ສະບາຍດີເດີພີ່ນ້ອງ. ຄິດວ່າມາມື້ນີ້ ຄິດວ່ານ້ອງໆບໍ່ສະບາຍບໍ່? ສະບາຍເບິດ. ສະບາຍເບິດ. ສະບາຍເບິດ ທັງສາມທັງສີ່ເລີຍ. ສະບາຍດີສາວເຈີ. ພີ່ນ້ອງ ໜ້າຮັກຫຼາຍເລີຍ ສາວເຂດນີ້ພີ່ນ້ອງເອີຍ. ມື້ນີ້ອ້າຍເພິ່ນມາຄັ້ງແລກ ເພິ່ນກະຮັບຕ້ອນເປັນຢ່າງດີເດ້. ອ້າຍເພິ່ນກະມີຂອງມາຝາກອີກພີ່ນ້ອງ ມີຂອງກິນ ມີຂະໜົມ ມີນ້ຳຫວານພີ່ນ້ອງ. ເພາະວ່າອ້າຍເພິ່ນວ່າ ຂ້ອຍກະບໍ່ເຄີຍກິນລະ ໝາກນ້ຳເຕົ້າພີ່ນ້ອງ. ຄັນກິນນີ້ແລ້ວ ໂອ້ຍ ມັນຊິຢູ່ບໍ່ໄດ້ລະພີ່ນ້ອງ. ເພາະວ່າບ່າວບຸນຕາ ເຂດບ່າວບຸນຕາກະເຄີຍກິນໝາກນ້ຳເຕົ້າ ມາເຮືອນມາຊານ ສາວລາວເຂດນີ້ເຂົາເຈົ້າກະຮັບຕ້ອນໝາກນ້ຳເຕົ້າເດ້ ເຫັນບໍ່? ເປັນຈັ່ງໃດສີ່ສາວ ເຮັດເປັນຢູ່ບໍ່? ເຄີຍ ບໍ່ເປັນກະເຮັດ ບໍ່ເປັນກະເຮັດແຫຼະເນາະ. ແຕ່ບໍ່ເຄີຍເຮັດ. ອ້າຍເພິ່ນຊື້ ຄັ້ງແລກໃນຊີວິດເລີຍບໍ່? ເຄີຍກິນກະເຮັດເປັນ. ຄັ້ງແລກໃນຊີວິດເລີຍບໍ່? ໂອ້ ພີ່ນ້ອງ ຄັ້ງແລກໃນຊີວິດເລີຍພີ່ນ້ອງເອີຍ. ເພາະວ່າເຂດໝູ່ບ້ານຂອງນ້ອງກະມັນນອກຕົວເມືອງ ບໍ່ເຄີຍກິນຂອງແບບຢູ່ໃນເມືອງ ໃນຮ້ານລະພີ່ນ້ອງ. ອັນນີ້ຊື້ເນື້ອຊື້ໝູມາ ຢ້ານນ້ຳແຂງມັນຄາວ. ແມ່ນ ແມ່ນ. ເຮົາໃສ່ຖັງນ້ຳແຂງ ມັນມີຂອງກິນນຳນະ. ເຮົາກໍເລີຍແບບ ບໍ່ຕ້ອງແຍກຖັງ. ພາສາບ້ານເຈົ້າເອີ້ນແມ່ນຫຍັງອັນນີ້ ສາວເທິງ? ນີ້ຫວາ? ລູກຊີ້ນ. ຄືກັນ. ລູກຊີ້ນຄືກັນເນາະ. ໂອ້ ລູກຊີ້ນຄືກັນພີ່ນ້ອງ. ຫຼືຮອດດອກ. ຄືກັນ. ຈິງໆ ອັນບໍ່ລອກກໍໄດ້ມັນກັນນະ. ໄດ້ ບໍ່? ແນ່ ບໍ່ລອກກໍໄດ້ນະ. ແນ່ ລະເບາະນີ້ ກິນໄດ້ ກິນໄດ້ຢູ່ ເພາະມັນເປັນໜັງທຽມທີ່ແບບກິນໄດ້ນະ. ບໍ່ລອກກໍໄດ້ ບໍ່ຕ້ອງລອກດອກ. ບໍ່ແມ່ນຖົງຢາງບໍ່? ບໍ່ຕ້ອງລອຍນະ ເພາະວ່າມັນກິນໄດ້ເລີຍຕົວນັ້ນ ມັນ ເຮີ້ຍ ໃຈເຢັນເຈີ ນີ້ ເອົາ ສາວເຈີ ອ້າຍເພິ່ນມາຮອດເຮືອນຮອດຊອນ ເຢັນນ້ຳໃຫ້ແດ່ ນີ້ບໍ່ເປັນຫຍັງ ດຽວເຮົາເຢັນເອງກໍໄດ້ ນີ້ເຮົາມີກະຕິກຂອງເຮົາຢູ່ ເອົານີ້ ນີ້ ນີ້ ເອົານ້ອງເຈົ້າໄປໃສ ນ້ອງເຈົ້ານະ? ນ້ອງຂ້ອຍເຫລອ? ສາວກົມ ໄປຮືໄຮ່ບໍ່? ສາວກົມໄປຮືໄຮ່ແລ້ວ ເອົາປະ ເຮັດ ຄົນກາລະສິນ ໄປເຮັດງານກຸງເທບ ກາລະສິນເປັນຄົນອີສານນະ ຄົນລາວອີສານ ເຫັນບໍ່? ຄົນມາແຕ່ໄທເພິ່ນເວົ້າລາວໄດ້ ບັດເຈົ້າຄົນລາວເວົ້າລາວບໍ່ໄດ້ ໜອງບົວລຳພູ ຄືບ່າວໜອງບົວລຳພູເວົ້າລາວບໍ່ເປັນ ເອົາແລ້ວ ບໍ່ຕາຈັກຊິວ່າຈັ່ງໃດແລ້ວບັດນີ້ ກິນ ສາວເຈີ ມາໜ້ອຍຢ້ານບໍ່ພໍ ອີພໍ່ອີແມ່ໄປໃສມື້ນີ້? ພໍ່ແມ່ໄປໄຮ່ ຢູ່ໃສ? ຢູ່ໄຮ່ ໄປໄຮ່ແລ້ວ ໂອ້ຍ ພໍ່ແມ່ອອກໄຮ່ແລ້ວພີ່ນ້ອງເອີຍ ຄ່າດອງເທົ່າໃດກໍຕອນນັ້ນເພິ່ນວ່າຄ່າດອງເທົ່າໃດກໍ ຄ່າດອງມື້ນັ້ນນະ ຢາກວ່າເທົ່າໃດ? ຮະ? ເທົ່າໃດ? 50 ລ້ານບໍ່? ແມ່ນບໍ່ ສາວເຈີ? ສາວເຖິງ 50 ລ້ານບໍ່? ອີແມ່ບໍ່ ອີພໍ່ເຈົ້າວ່າແລ້ວນຳຂ້ອຍມື້ນັ້ນ ຖ້າຜູ້ໃດມັກລູກສາວຂ້ອຍຕິດໜີ້ກໍໄດ້ ແມ່ນບໍ່? ແຕ່ຄ່າດອງຖືກໆກໍຄືສາວຫອມ 22 ລ້ານ ສາວຫອມວ່າຄ່າດອງມັນ ແມ່ນບໍ່ສາວຫອມ? ແມ່ນພີ່ນ້ອງ ສາວເຈີ ສາວເຈີເທົ່າໃດ? ສາວເຈີ ບໍ່ຈື່ອີກແລ້ວ 50 ລ້ານ ໂອ້ 50 ລ້ານ ສອງຄົນບໍ່? ສອງຄົນບໍ່? 50 ລ້ານບໍ່? ບໍ່ແມ່ນ ໜຶ່ງຄົນ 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 ນັ້ນແຫຼະ ເອົາເປັນຊິ້ນໆ ແກະເອົາ ແກະເປັນປ່ອງ ເພາະວ່າບ່າວບຸນຕາມາຢ້ຽມຢາມສາວລາມື້ນັ້ນ ບ່າວບຸນຕາຖາມອີພໍ່ສາວລາວ່າ ອີພໍ່ ຄ່າດອງລູກສາວເຈົ້າເທົ່າໃດ? ອີພໍ່ສາວລາເລີຍຕອບວ່າ ໜຶ່ງຄົນ 50 ລ້ານ ຄັນເອົາເບິດສອງ 50 ລ້ານບວກ 50 ລ້ານກໍຄື 28 ລ້ານກໍເອົາ ເພິ່ນວ່າ ເອົາແລ້ວ ຄັກອີ່ຫຼີພີ່ນ້ອງເອີຍ ຈ່າຍເຄິ່ງ ຕິດໜີ້ເຄິ່ງເລີຍ ນີ້ພີ່ນ້ອງ ສາວເທິງ ສາວເຈີ ສາວລວດ ສາວຫອມ ເພິ່ນວ່າບໍ່ເຄີຍເຮັດຈັກເທື່ອເລີຍ ຄັ້ງແລກໃນຊີວິດ ຈັກຊິເຮັດເປັນຫຼືບໍ່ພີ່ນ້ອງ ມີແຕ່ຖາມອ້າຍເພິ່ນຕະຫຼອດ ຊິເຮັດແບບໃດເນາະອ້າຍ ອ້າຍກໍຊິບອກບໍ່ໄດ້ລະ ນ້ອງເຮັດບໍ່ເປັນ ນີ້ພີ່ນ້ອງ ອ້າຍເພິ່ນກໍຊິສອນນ້ອງໆ ກໍຊິເຮັດກິນແບບອາຫານຢູ່ໃນເມືອງພີ່ນ້ອງ ກໍຄືລູກຊີ້ນເດ້ ສາວລວດ ຄືບໍ່ປາກບໍ່ເວົ້າມື້ນີ້ ຮະ ເວົ້າລາວບໍ່ເປັນບໍ່ນ້ອງ ຫຼືວ່າຈັ່ງໃດ? ບໍ່ສະບາຍບໍ່? ບໍ່ໄດ້ຊື້ຢາກິນບໍ່ນ້ອງ? ບໍ່ມີຢາ ເຂົາເຈົ້າບໍ່ຂາຍບໍ່ຢູ່ບ້ານບໍ່? ຂາຍນະ ແຕ່ບໍ່ມີເງິນ ອັນນີ້ສາວລວດພີ່ນ້ອງ ເພິ່ນບໍ່ສະບາຍ ເພິ່ນກໍເລີຍບໍ່ປາກບໍ່ເວົ້າພີ່ນ້ອງ ເຈົ້ານີ້ເລີຍ ເທເລີຍ ເທລົງມາໂລດ ເຈົ້າເລີຍ ແຍ່ແລ້ວປາເຈນແຫຼະຫາໄປ ເອົາໃສ່ໝົດໂລດ ໃສ່ໝົດໂລດ ສາວເຈີ ໄປເລີຍບັດນີ້ ອີພໍ່ເຈົ້າບໍ່ຮ້າຍບໍ່? ເຈົ້າລັກເມືອແຕ່ໄຮ່ ຈະບອກເລີຍບໍ່ ອີພໍ່ບອກວ່າມີແຂກມາຢ້ຽມຢາມ ອີພໍ່ວ່າແນວໃດ? ອີພໍ່ວ່າແນວໃດ? ໃຫ້ໂລດວ່າຕິ ຢ້ານ ຢ້ານ ເອົາເມຍເລີຍ ພີ່ນ້ອງ ຈະບອກອີພໍ່ວ່າ ອີພໍ່ ມື້ນີ້ລູກເຂີຍມາຫາເລີຍເດີ ອີພໍ່ວ່າແນວໃດ? ມາໄດ້ບໍ່? ຮະ ມາໄດ້ ພີ່ນ້ອງ ຫອບມາໃສ່ນີ້ນະ ຫອບຈາກນ້ຳມາໃສ່ນີ້ ເຈາະເດີ ມາໃສ່ນີ້ ເຈາະເດີ ເຈາະເດີ ຈາກລາວ ເອົາໃສ່ເລີຍ ເອົາໃສ່ເລີຍ ເຈີ ນີ້ພີ່ນ້ອງ ສາວເຈີວ່າ ຂ້ອຍບໍ່ເຮັດ ຂ້ອຍເຮັດບໍ່ເປັນເດ້ອ້າຍເອີຍ ຄັ້ງແລກເລີຍ ເຫັນບໍ່? ນີ້ພີ່ນ້ອງ ເຮັດທີ່ໃດ ດຽວເຮົາເຮັດສູ່ກິນ ດຽວເຮົາເຄື່ອງຄົວມາ ແມ່ນພີ່ນ້ອງ ເຄື່ອງຄົວມາຈາກປະເທດໄທ ເຮັດສູ່ກິນເລີຍ ສາວເຈີເຮັດບໍ່ເປັນເລີຍ ບັດນີ້ຈັກສຸກຫຼືບໍ່ນະ ດຽວເຮົາເຮັດອາຫານໄທແປກໆສູ່ກິນ ແນມເບິ່ງທາງໃດກໍຍັງແດງຄືເກົ່າເນາະ ທີ່ຈິງມັນສຸກແລ້ວ ໄອ້ສຸກນີ້ແຄ່ເຂົາອຸ່ນຊື່ໆ ແມ່ນ ມັນສຸກແລ້ວ ເອົາມາອຸ່ນ ອຸ່ນໃຫ້ມັນຮ້ອນ ໃຫ້ມັນເປັນຕາກິນ ບໍ່ ວ່າແບບນີ້ກໍໄດ້ ມັນສຸກແລ້ວເນາະ ອັນນີ້ມັນສຸກແລ້ວ ພໍໃຫ້ມັນຮ້ອນຊື່ ໆ ມັນຮ້ອນຊື່ໆ ເຂົາຕົ້ມ ເຂົາໜຶ້ງມັນສຸກແລ້ວ ເອົາໄວ້ກ່ອນ ມັນກະຖ້ວມ ນ້ຳມັນຫຼາຍມັນກະທອດງ່າຍ ນ້ຳມັນໜ້ອຍມັນກະທອດຍາກ ນີ້ພີ່ນ້ອງ ອ້າຍເພິ່ນເດີນທາງມາໄກ ເພື່ອມາຮອດເຮືອນສາວລາວເຂດນີ້ກໍບໍ່ແມ່ນທຳມະດາເດ້ພີ່ນ້ອງເອີຍ ເກືອບ ກັບໄປກັບມາເກືອບ 3,000 ກິໂລເນາະອ້າຍເນາະ. ແມ່ນໆ 3,000 ກິໂລເດ້ພີ່ນ້ອງ. ທ່ຽວນີ້ແນ່ເພິ່ນ 3,000 ພຸ້ນລະ. ແມ່ນ ເພິ່ນວ່າຄັ້ງແລກເລີຍ ເຂດໝູ່ບ້ານນີ້ເປັນໝູ່ບ້ານທີ່ບ້ານນອກກັບຕົວເມືອງ. ໝູ່ບ້ານນີ້ກະສັນຍານໂທລະສັບກະບໍ່ມີພີ່ນ້ອງ. ຜູ້ບ່າວເຖົ້າ ຜູ້ບ່າວເຖົ້າ ຜູ້ບ່າວເຖົ້າ. ນີ້ເຫັນບໍ່ພີ່ນ້ອງ ອ້າຍເພິ່ນໃຈເກີນຮ້ອຍພີ່ນ້ອງ. ໂອ້ຍ ເພື່ອຊິຮອດໝູ່ບ້ານນີ້ກໍບໍ່ແມ່ນທຳມະດາເດ້ພີ່ນ້ອງ. ມື້ນີ້ອ້າຍເພິ່ນກໍຮັບຕ້ອນເປັນ ມີຫຼາຍຢ່າງເລີຍ ເພິ່ນຊື້ມາຈາກປະເທດໄທພີ່ນ້ອງ. ແລ້ວກໍມີຂະໜົມ ມີເຄື່ອງແຊບໆຈາກຢູ່ໃນເມືອງນີ້ລະ ເພາະວ່ານ້ອງໆກໍບໍ່ເຄີຍກິນ ເພາະວ່ານ້ອງໆກໍເຮັດບໍ່ເປັນ ນ້ອງໆກໍຕ້ອຍຮຽນແບບນີ້ລະພີ່ນ້ອງເອີຍ. ຮ້ອນມັນເລີຍຕິດ ແຕ່ຕໍ່ໄປມັນບໍ່ຕິດດອກ ເພາະວ່ານ້ຳມັນມັນບໍ່ຮ້ອນຕອນແລກອະ. ມັນເຈນໄວ້ໃຫ້ມັນສຸກກ່ອນຕິ. ຍັງບໍ່ສຸກບໍ່ນີ້ບໍ່? ໄດ້ແລ້ວ ໄດ້ແລ້ວເນາະ. ຈິງໆອະ ມັນສຸກແລ້ວ ມັນສຸກແລ້ວ ແຄ່ເຮົາອຸ່ນໃຫ້ມັນຮ້ອນຊື່ໆ. ສາວເຈີໃສ່ວ່າເຮັດບໍ່ເປັນ ເປັນແລ້ວເນາະຊ່ຳນີ້. ເພາະວ່າສາວເຈີຫາກໍມາແຕ່ເຮັດວຽກແຕ່ເຊໂນ ພີ່ນ້ອງເອີຍ. ເງິນເດືອນບໍ່ຫຼາຍ ເພິ່ນກໍເລີຍກັບ ຄິດຮອດອີ່ພໍ່ອີ່ແມ່. ເດືອນໜຶ່ງເທົ່າໃດສາວເຈີ? ລ້ານເກົ້າ ລ້ານເກົ້າ. ໂອ້ 1,900,000 ພີ່ນ້ອງເອີຍ. ເອົາໃສ່ອີກບາດນີ້ ຕອນນີ້ມັນບໍ່ຕິດແລ້ວຕອນນີ້. ມັນຕິດຕອນແລກບໍ່ຮ້ອນ. ມັນເລີຍຕິດ ເຮົາກໍລືມ. ເອີ ຊ່ອຍກັນໄປ ຊ່ອຍກັນໄປ ສາວຫອມ ຊ່ອຍສາວເຈີ. ຈູໄປຂຶ້ນມາ. ຕຳຫຍັງສາວເທິງ? ຕຳແຈ່ວບໍ່? ເອີ ມີອາຫານຫຍັງມື້ນີ້ຮັບຕ້ອນອ້າຍເພິ່ນມາຈາກກຸງເທບ? ອາຫານແຕ່ລູກຊີ້ນນະ. ລູກຊີ້ນ? ເອີ ລູກຊີ້ນຜູ້ໃດເອົາມາ? ຕະດັງຮູ້ ຕະດັງຮູ້. ບໍ່ຮູ້ຊື່ບໍ່? ບໍ່ຮູ້ຊື່. ໂອ້ ຜູ້ບ່າວໄທບໍ່? ເອີ ຜູ້ບ່າວໄທ. ເອີ ພີ່ນ້ອງ ອາຍະ ເປັນຈັ່ງໃດມື້ນີ້ ຜູ້ບ່າວໄທມາຫາຫຼານ ເປັນຈັ່ງໃດ ດີໃຈບໍ່ອາຍະ? ເອີ ຍິນດີຫາອາຍະ. ໂອ້ ໄປໜ້ອຍ ເພາະວ່າອາຍະກໍເວົ້າພາສາລາວບໍ່ຄ່ອຍ ເພາະວ່າອາຍະກໍເວົ້າພາສາລາວບໍ່ຄ່ອຍເປັນ ເພາະວ່າອາຍະກໍເວົ້າພາສາລາວເທິງ ອາຍະວ່າ ໂອ້ຍ ຂ້ອຍກໍດີໃຈລະ ອ້າຍເພິ່ນມາຮອດເຮືອນ ມາຮອດຊານພີ່ນ້ອງ. ແມ່ນ ພີ່ນ້ອງ ກ່ອນຊິມາເຮືອນສາວລາວເຜົ່າມັງກອງເຂດນີ້ ມາ ດຽວເຮົາກິນ ຕ້ອງມີມານ້ຳເຕົ້າເດ້ ເຂົາເຈົ້າຮັບຕ້ອນພີ່ນ້ອງ ເພາະວ່າມາເຮືອນມາຊານເຂດນີ້ກໍເຂົາເຈົ້າຕ້ອງຍໍເອົາໂຕນີ້ກ່ອນພີ່ນ້ອງ ຫຼັງຈາກເຂົ້າມາຕຳຫຼັກ ເຫັນບໍ່ພີ່ນ້ອງ ຊິກິນບໍ່? ນ້ຳສາຍຄືນ້ຳຫ້ວຍ ນ້ຳສາ ນ້ຳສາຍກິນໄດ້ຢູ່ ນ້ຳຫ້ວຍນີ້ ນ້ຳຫ້ວຍ. ເອົາ ອ້າຍເພິ່ນຈະກິນລອງເບິ່ງພີ່ນ້ອງ. ໂອ້ ເຢັນດີຢູ່ ເຢັນດີຢູ່. ໂອ້ ນ້ຳເຕົ້ານີ້ໜາເດ້ນີ້ ໜາແມ່ນ ງາມກົມ ຮະ ໜາເລີຍນະ ກິນໜ້ອຍເດີ ກິນເປັນຮີດເປັນຄອງເນາະ. ເອີ ກິນແລ້ວຕິດໃຈສາວລາວ ເປັນຈັ່ງໃດອ້າຍ? ເມືອບໍ່ໄດ້. ບໍ່ແມ່ນກິນນ້ຳນີ້ຊິໄດ້ເປັນເຂີຍບ້ານນີ້ຊະບໍ່? ເອີ ມາກິນນ້ຳຢູ່ນີ້ຊິໄດ້ເປັນເຂີຍບໍ່? ແມ່ນ ມາ ບ່າວຕາກໍຊິຈັດໄປພີ່ນ້ອງເອີຍ. ໄປໝູ່ບ້ານເຊໂປນ ໄປຢູ່ສາມຄືນຍັງບໍ່ໄດ້ກິນນ້ຳເພິ່ນເດ້ ກິນນ້ຳເຈົ້າຂອງ. ມີນີ້ໄດ້ກິນ ນີ້ຈະເປັນນ້ຳສາງເດ້ພີ່ນ້ອງ ແຊບບໍ່? ນ້ຳມັນ ແມ່ນ ແຊບຫຼາຍ ນ້ຳມັນອອກຈາກແຕ່ດິນ ແຕ່ຮາກໄມ້ພີ່ນ້ອງເອີຍ ນ້ຳນີ້. ສາວເຈີ ມື້ນີ້ຂ້ອຍເອົາຜູ້ບ່າວມາຝາກເຈົ້າເດີ ຮັບໄດ້ບໍ່? ໄດ້ ຮັບໄດ້ເນາະ. ເພິ່ນໃຈດີຫຼາຍເດ້. ມື້ນີ້ເພິ່ນກໍມີອາຫານມາຫຼາກຫຼາຍເລີຍ ມາຢ້ຽມຢາມນ້ອງ ເພາະວ່າເພິ່ນເຫັນຄລິບນ້ອງຄັ້ງແລກໆເລີຍ ເພາະວ່າເພິ່ນກໍຢາກມາຫາສາວເຈີຫຼາຍ ສາວເຂດໝູ່ບ້ານສະບຶ ກໍເລີຍຊິພາເພິ່ນມາຫາ ເກືອບບໍ່ໄດ້ພໍ້ເຈົ້າເດ້. ດີໃຈບໍ່ນ້ອງ? ດີໃຈ. ດີໃຈຈັກເປີເຊັນມື້ນີ້? 100 ເລີຍ 100% ເລີຍ ແຕ່ເສຍດາຍສາວໂກ້ມບໍ່ໄດ້ເມືອເນາະ. ສາວໂກ້ມຍັງຢູ່ໄຮ່ບໍ່? ໂອ້ ຫຼັງຈາກແຕ່ເຈົ້າເມືອແຕ່ໄຮ່ແລ້ວ ເຈົ້າຂອບໄອ້ພໍ່ໄອ້ແມ່ແລ້ວບໍ່? ເຈົ້າຂອບແລ້ວ ເຈົ້າວ່າແນວໃດພໍ່ໄອ້ແມ່? ເອີຍ ພໍ່ໄອ້ແມ່ໃຫ້ເມືອໂລດ ມີຜູ້ບ່າວມາຫາ. ເອີ ພີ່ນ້ອງ ໃຈດີຫຼາຍເລີຍພີ່ນ້ອງເອີຍ ສາວລາວເຂດນີ້ພີ່ນ້ອງ. ອັນນີ້ຊິລ້າງຖ້ວຍບໍ່ນ້ອງ? ນີ້ພີ່ນ້ອງ ສາວລາວກະຊິລ້າງຖ້ວຍ ຊິຍົກພາເຂົ້າໃຫ້ອ້າຍເພິ່ນກິນພີ່ນ້ອງເອີຍ. ສາວລາວເຂດນີ້ກະບໍ່ຄິດຄຸຍ ມ່ວນຫຼາຍ. ຫຼັງຈາກສາວເຈີລ້າງຖ້ວຍລ້າງຈານແລ້ວ ສາວຫອມກະຊິມາເຮັດແທນພີ່ນ້ອງ. ສ່ວນສາວລວດກະບໍ່ສະບາຍ ສາວເທິງກະນັ່ງເພິ່ງ ນັ່ງຟັງອ້າຍເພິ່ນເວົ້າ ບໍ່ຮູ້ຈັກພາສາບໍ່ສາວເທິງ? ຄືແບບ ກະເລີຍແບບ ເຮົາມີບັນຫາ ມີເລື່ອງຄ່າຮັກສາ ເລື່ອງຄ່າໂຮງຮຽນ ກະເລີຍບໍ່ຈຳເປັນ. ນີ້ບໍ່ພີ່ນ້ອງ ອາຫານອ້າຍເພິ່ນມາຈາກກຸງເທບຫຼາຍຢູ່ເດ້ພີ່ນ້ອງເອີຍ. ກິນເຂົ້ານຳກັນພີ່ນ້ອງເອີຍ ເພາະວ່າມື້ນີ້ກະອາຫານອ້າຍເພິ່ນຊື້ມາຈາກກຸງເທບພີ່ນ້ອງເອີຍ. ເພິ່ນມາຢ້ຽມຢາມຄັ້ງແລກໃນຊີວິດ ມື້ນີ້ກະດີໃຈຫຼາຍພີ່ນ້ອງ ມີສາວລາວມາຢູ່ນຳອີກ. ສາວລາວເຂດນີ້ກະບໍ່ຄິດຄຸຍພີ່ນ້ອງ. ນີ້ຈະເປັນສາວລວດ ສາວເທິງ ສອງອ້າຍນ້ອງ ອັນນີ້ຈະເປັນສາວຫອມ. ສາວເຈີພີ່ນ້ອງ ເພາະວ່າສາວກົງເພິ່ນກະຍັງໄປອາບນ້ຳ ຕິດພາລະກິດຫຼາຍພີ່ນ້ອງເອີຍ. ມາ ມາພີ່ນ້ອງ ມາກິນເຂົ້ານຳກັນພີ່ນ້ອງເອີຍ. ມາ ກິນເຂົ້າທ່ຽງນຳກັນລະພີ່ນ້ອງ ແຊບໆນຳກັນ. ມື້ນີ້ກິນເຂົ້ານຳກັນ ກິນເຂົ້າຄວາມສາມັກຄີກັບອ້າຍເພິ່ນມາຈາກກຸງເທບພີ່ນ້ອງເອີຍ. ນີ້ພີ່ນ້ອງ ເອີ້ນ FC ກິນເຂົ້ານຳກັນແດ່. ຈະໂດຍນຳກັນເດີ. ຈະໂດຍ ຈະໂດຍເດີ ຈະໂດຍເດີ ຈະໂດຍ ນຳກັນ. ຈະໂດຍຄືກິນເຂົ້າເນາະ ທານເຂົ້າເນາະ. ໂອ້ ພີ່ນ້ອງ ມາເດີພີ່ນ້ອງ ກິນເຂົ້ານຳກັນເດີ. ກິນກັບສາວໆ ພີ່ນ້ອງ ສາວລາວເຂດ ຊາວເຜົ່າມັງກອງເຂດນີ້ພີ່ນ້ອງເອີຍ. ອ້າຍເພິ່ນມາຢ້ຽມຢາມຄັ້ງແລກໃນຊີວິດ ກະມ່ວນຫຼາຍ. ສາວເຂດນີ້ບໍ່ຄິດຄຸຍພີ່ນ້ອງ. ເປັນຈັ່ງໃດສາວຫອມ ແຊບຫຼາຍບໍ່? ແອມລຶ ແອມລຶຄືແຊບຫຼາຍ. ເຄີຍເຮັດງານຢູ່ໃນເມືອງບໍ່? ບໍ່ເຄີຍ ບໍ່ເຄີຍເລີຍ. ເພາະວ່າໝູ່ບ້ານຂອງນ້ອງນີ້ມີຜູ້ສາວຈັກຄົນເຄີຍເຮັດງານ? ສາວເຈີກໍເຄີຍເນາະ. ສາວເທິງກໍເຄີຍບໍ່? ເຄີຍບໍ່ສາວເທິງ? ສາວເທິງໄປເຮັດງານຢູ່ໃສ? ຂ້ອຍໄດ້ຍິນ. ຢູ່ໃສເຈົ້າ? ເຄີຍໄປເຮັດງານຢູ່ໃສ? ນະຄອນຫຼວງວຽງຈັນ. ປາ ມາໄກກໍຄຸ້ມຢູ່. ດີໃຈບໍ່ອ້າຍ? ດີໃຈ ມາໄກກໍຄຸ້ມ ເພາະຜູ້ສາວຫຼາຍ. ແມ່ນ ສາວເຂດນີ້ກໍບໍ່ເຄີຍຄຸຍເນາະອ້າຍເນາະ. ຄັ້ງແລກອ້າຍມາຢ້ຽມຢາມ ຜູ້ສາວກໍມາຫຼາຍໆຄົນມາຢ້ຽມຢາມອ້າຍ. ມາພໍ້ເກືອບໝົດພຸ້ນລະ. ແມ່ນ ແມ່ນ ຜູ້ສາວເກືອບໝົດບ້ານ. ແມ່ນພີ່ນ້ອງ. ຈັກຄົນ? ຫ້າຄົນ. ຫ້າຄົນ ສາວລາວເຂດນີ້ ເພິ່ນມານັ່ງຫຼິ້ນກັບອ້າຍເພິ່ນ ມາຈາກກຸງເທບ ເພິ່ນມາເດີນທາງມາໄກຫຼາຍກິໂລພີ່ນ້ອງເອີຍ. ສາວລາວກະຫຼາຍໆຄົນກະເຫັນອ້າຍມາ ແລ້ວຜູ້ສາວກະມາຫາເລີຍພີ່ນ້ອງ. ສາວເຂດນີ້ພີ່ນ້ອງ ມ່ວນຫຼາຍພີ່ນ້ອງເອີຍ. ເປັນຈັ່ງໃດສາວເທິງ ແຊບບໍ່? ແຊບ. ຄັ້ງແລກໃນຊີວິດເລີຍບໍ່ທີ່ໄດ້ກິນ? ຮະ ຄັ້ງແລກເລີຍບໍ່? ບໍ່ ຄັ້ງແລກທີ່ທອດເອງ. ວ່າລູກຊີ້ນເພິ່ນກໍເຄີຍກິນນີ້ແຫຼະ ແຕ່ວ່າຄັ້ງແລກທີ່ເພິ່ນໄດ້ທອດເອງ. ແມ່ນ ສາວເທິງວ່າ ເປັນຈັ່ງໃດເນາະ ບັດຊື້ຢູ່ໃນຮ້ານເຂົາເຈົ້າທອດຄືແຊບ ບັດເຮົາທອດເອງຄືບໍ່ແຊບ ແມ່ນບໍ່ສາວເທິງ? ແມ່ນ. ວ່າດຽວກັບໄປເຮັດງານເກັບເງິນຈັກໜ່ອຍກັນ ມາດູຫຼາຍບໍ່ມີເງິນ. ແມ່ນ ນ້ຳມັນກະກັບໄປກັບມາຕົກ 8 ລ້ານກີບເນາະອ້າຍເນາະ. ຕອນນີ້ເຮົາກຸງເທບ ມາແຕ່ລະເທື່ອນີ້ກໍໝົດປະມານ 15 ລ້ານ. ໂອ້ 15 ລ້ານພີ່ນ້ອງເອີຍ ເທື່ອດຽວໄປທ່ຽວ 15 ລ້ານ ລວມຄ່າກິນຄ່າທຸກຢ່າງເລີຍ. ແມ່ນພີ່ນ້ອງເອີຍ. ຖ້າເປັນເງິນໄທກໍປະມານ 23,000 24,000 ປະມານນີ້. ແມ່ນໆ ປະມານເທົ່ານັ້ນລະ ເພາະວ່າເດີນທາງມາຫຼາຍກິໂລພີ່ນ້ອງ. ນັບກ່ອນເດີສາວຫອມ. ຂອບໃຈ. ພີ່ນ້ອງ ອ້າຍເພິ່ນມາຢ້ຽມຢາມຄັ້ງແລກ ເພິ່ນກະໃຈດີ ໃຈດີພີ່ນ້ອງເອີຍ. ເພິ່ນກະຊິມາມອບໃຫ້ນ້ອງໆ ຄົນລະແສນກີບລະພີ່ນ້ອງເອີຍ. ນັບເດີ ນັບເດີ. ພີ່ນ້ອງ ໃຫ້ແມ່ເຖົ້າເດ້ເນາະ. ໃຫ້ຍາຍນຳ ໃຫ້ຍາຍນຳ ໃຫ້ຍາຍນຳ. ເປັນຈັ່ງໃດແມ່ເຖົ້າ ລູກເຂີຍມາຫາມື້ນີ້ ດີໃຈຫຼາຍບໍ່? ດີໃຈເນາະ. ດີໃຈ. ຊິໄດ້ລູກເຂີຍເລີຍເນາະ ບັດນີ້ເນາະ. ລະວ່າຄ່າດອງເພິ່ນກະລ້ານໜຶ່ງກໍໄດ້. ເອົາໄປເລີຍ ເອົາ. ໂອ້ຍ ພີ່ນ້ອງເອີຍ ມ່ວນຫຼາຍ ມ່ວນຫຼາຍພີ່ນ້ອງ. ເພາະວ່າອ້າຍໃຫຍ່ເພິ່ນຈາກຝັ່ງໄທ ເພິ່ນກໍໃຫ້ແມ່ເຖົ້າ ແລ້ວກໍໃຫ້ນ້ອງໆ ຜູ້ລະແສນກີບພີ່ນ້ອງເອີຍ. ມື້ນີ້ສະຫຼຸບໄປແລ້ວກໍຕົກເປັນ 1 ລ້ານກີບເດ້ພີ່ນ້ອງ. ອ້າຍເພິ່ນມາຈາກກຸງເທບພີ່ນ້ອງເອີຍ ຄັ້ງແລກໃນຊີວິດເລີຍ. ເພິ່ນມາຢ້ຽມຢາມ ເພິ່ນກໍໃຈດີ ໃຈດີພີ່ນ້ອງເອີຍ. ເພິ່ນກໍຊິມາມອບໃຫ້ນ້ອງໆ ກໍຄົນລະແສນກີບພີ່ນ້ອງເອີຍ. ເປັນຈັ່ງໃດສາວເທິງ? ດີໃຈບໍ່ນ້ອງ? ດີໃຈ. ສາວລວດດີໃຈບໍ່ນ້ອງ? ອ້າຍຄົນດີເນາະ. ສາວກົມດີໃຈບໍ່? ດີໃຈ. ດີໃຈຈັກເປີເຊັນ? 100 100. ສາວເຈີດີໃຈບໍ່? ດີໃຈ. ດີໃຈຈັກເປີເຊັນ? 100 ເປີເຊັນ. 100 ເປີເຊັນ. ເປັນຈັ່ງໃດອ້າຍເພິ່ນ? ໃຈດີຫຼາຍບໍ່? ຫຼໍ່ບໍ່? ຫຼໍ່. ເອີຍ ສາວຫອມ ດີໃຈຫຼາຍບໍ່ນ້ອງ? ດີໃຈ. ຂອບໃຈອ້າຍເພິ່ນກ່ອນແດ່. ຂອບໃຈ. ດຽວຖ້າເປັນແຟນນີ້ ໂອ້ ໃຫ້ເທື່ອລະຫຼາຍລ້ານເລີຍ. ແມ່ນໆໆ. ອັນນີ້ເປັນພີ່ເປັນນ້ອງກັນ ໃຫ້ສ່ຳນີ້ກ່ອນ. ແມ່ນເອີຍ ມ່ວນຫຼາຍ ມ່ວນຫຼາຍພີ່ນ້ອງ. ແມ່ເຖົ້ານີ້ ຄັນໄດ້ເປັນແມ່ເຖົ້ານະ ໃຫ້ຫຼາຍລ້ານເລີຍ. ພີ່ນ້ອງ ສາວເຂດນີ້ກະມ່ວນຫຼາຍພີ່ນ້ອງ. ອ້າຍເພິ່ນມາຄັ້ງແລກ ເພິ່ນກະຊິໃຫ້ເງິນຜູ້ລະແສນກີບພີ່ນ້ອງເອີຍ. ພໍໃຫ້ນ້ອງໆຊື້ສະບູສະບອງນີ້ລະພີ່ນ້ອງ. ສາວເຂດຊົນນະບົດກະໝູ່ບ້ານນີ້ກະບໍ່ມີບ່ອນທຳງານພີ່ນ້ອງ. ເພິ່ນກະ ມີອາຫານເຄື່ອງດື່ມນຳອີກ. ເປັນຈັ່ງໃດອ້າຍ ສາວລາວເຂດນີ້ໜ້າຮັກຫຼາຍບໍ່? ງາມ ງາມຫຼາຍເນາະ. ງາມແບບທຳມະຊາດເລີຍພີ່ນ້ອງ ເພາະວ່າອ້າຍກໍເຫັນແຕ່ໃນຄລິບ ມື້ນີ້ໄດ້ເຫັນແທ້ເນາະ. ແມ່ນໆ ໄດ້ເຫັນແທ້ເລີຍພີ່ນ້ອງ ເພິ່ນມາຮອດຈອດເຖິງເຮືອນສາວລາວເລີຍພີ່ນ້ອງເອີຍ ເພິ່ນວ່າໜ້າຮັກຫຼາຍພີ່ນ້ອງ ງາມຫຼາຍ. ເອົ້າ ພີ່ນ້ອງ ຈັ່ງໃດບ່າວບຸນຕາກໍຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຕອນນີ້ເຮົາກໍກິນເຂົ້າກິນນ້ຳແລ້ວກັບສາວລາວ ມື້ນີ້ອ້າຍເພິ່ນມາຈາກກຸງເທບ ເດີນທາງມາຫຼາຍກິໂລພີ່ນ້ອງ. ໂອ້ຍ ຄັນຜູ້ໃດບໍ່ເຄີຍມາເຂດນີ້ ສະແດງວ່າໃຈບໍ່ເຖິງກໍໄປບໍ່ຮອດພີ່ນ້ອງ ເພາະວ່າອ້າຍເພິ່ນກໍເດີນທາງມາແຕ່ກຸງເທບ ຈົນຮອດໝູ່ບ້ານນີ້ ເປັນໝູ່ບ້ານທີ່ມັນສຸດຊາຍແດນລາວຫວຽດນາມ ຫຼືວ່າຊາຍແດນເມືອງນອງຕິດກັບເມືອງຕຸ້ມລານພີ່ນ້ອງ ສຸດຍອດເຂດຊາຍແດນຊົນນະບົດບ້ານນີ້ພີ່ນ້ອງ. ແມ່ນ ແນມເບິ່ງທາງໃດກໍມີແຕ່ປ່າເບິດເຂດໝູ່ບ້ານນີ້ພີ່ນ້ອງ ເພາະວ່າບ່າວບຸນຕາກໍຊິເດີນທາງແຕ່ໝູ່ບ້ານບ່າວບຸນຕາຮອດໝູ່ບ້ານນີ້ກໍຮອດ 40 ປາຍກິໂລພີ່ນ້ອງ. ຈັ່ງບ່າວບຸນຕາກໍຊິປິດໄວ້ສ່ຳນີ້ກ່ອນພີ່ນ້ອງ ຄລິບນີ້ຂໍຈົບໄວ້ສ່ຳນີ້ກ່ອນພີ່ນ້ອງ ຄລິບໜ້າມາພົບພໍ້ກັນໃໝ່ພີ່ນ້ອງເອີຍ. ຂໍກ່າວຄຳວ່າລາຕີສະຫວັດຄັບຜົມ ບາຍບາຍຄັບ ໄປກັນເດີ.